ນ້ອງແປ້ງເນາະ ຈາກນ້ອງແປ້ງມາຈາກພໍ່ ໝາກຫຸ່ງກໍຕ້ອງ ໝາກຫຸ່ງເພີ່ມ ຕຳແຊບ ແລ້ວນີ້ຈັນເພິ່ນວ່າຊອກເອົາເບິດໜ່ວຍໜຶ່ງໂລດ ເພາະວ່າຊິກິນນຳກັນຫຼາຍຄົນຢູ່. ດຽວໄປເບິ່ງກັບແປ້ງເດ້ທຸກຄົນ ບໍ່ແມ່ນກັບປູ ກັບແປ້ງ ໂອ້ ລາຄາຊິແພງແດ່ເນາະ ເພາະວ່າມັນຫາອຶດ ບໍ່ຄ່ອຍມີ. ພີ່ນ້ອງ ດຽວໄປເບິ່ງນຳກັນ. ມື້ນີ້ກໍເປັນມື້ທີ່ພີ່ຈັນເພິ່ນເອົາດິນມາຖອກ ແລ້ວເພິ່ນກໍຊິປູກຜັກປູກຫຍ້າຫັ້ນນະພີ່ນ້ອງ. ຄັນຖົມດິນແບບນີ້ແລ້ວປູກຜັກກໍຊິງາມໆ. ຊາວລົດ ຊາວລົດກໍໄດ້ສູງເຕີບຢູ່. ໝາກຫຸ່ງກໍຫ່ຽວໆ ວ່າມັນສຸກແລ້ວ ເດີນຕາມໄດ້ນີ້ ປ້າ ພີ່ນ້ອງ ວ່າຊິຕຳຊຸມແຊວ ຊິຕຳໄດ້ຢູ່ບໍ່ພີ່ນ້ອງ? ຫຸ່ງສຸກແລ້ວ ບໍ່ແມ່ນຫຸ່ງເພີ່ມ. ພີ່ຈັນເອີຍ ຕຳບໍ່ໄດ້ແລ້ວ ຂ້ອຍວ່າ ເປັນຫຍັງ? ມັນເພີ່ມແຮງ ມັນຈະໝົດ ນະ ດຽວ ຕົວລົບເດ້ ນະ ຕົວລົບເດ້ ຈັງຫວະ ວ່າຊິຕຳພີ່ນ້ອງ ມັນຂວາມແລ້ວ ມັນຊິສຸກແລ້ວ ກໍເລີຍຕຳບໍ່ໄດ້ ຕຳມາປຸງແລ້ວ. ຈິງໆນະ ຄັນເພີ່ມສ່ຳໜຶ່ງກໍຕຳແຊບ ແຕ່ວ່າມັນຊິສຸກແລ້ວ ຕຳບໍ່ໄດ້ເລີຍ. ດຽວຫາໜ່ວຍໃໝ່ອີກກ່ອນພີ່ນ້ອງ ບໍ່ຍອມເດ້ມື້ນີ້ນະ ຄັນບໍ່ໄດ້ກິນນະ ເພາະວ່າໄດ້ເວົ້າແລ້ວເດ້ ຈັນບອກວ່າມີກະແປ້ງ ກໍເລີຍຢາກກິນ. ສະບາຍດີພີ່ນ້ອງ ສະບາຍດີ ສະຫວັດດີເນາະ. ມື້ນີ້ມາກິນຕຳ ທີເດັດພີ່ນ້ອງ. ມາໃໝ່ກໍຍັງຢາກເມືອພີ່ນ້ອງ ມາພໍຄືກັນ. ມີດຮູ້ສຶກວ່າມັນນ້ອຍໂພດ. ເອົາມີດເມືອນະ. ໂອ້ຍ ສຽວມືນຳສະລິນພີ່ນ້ອງ. ແຊບເດ້ ບັກຫຸ່ງເພີ່ມນີ້ນະ ແຕ່ວ່າບໍ່ແມ່ນເຂົ້າໃນ ບໍ່ແມ່ນບັກຫຸ່ງຫ່ຽວບໍ່? ບໍ່ ອັນນີ້ສົດຈາກຕົ້ນເລີຍ. ນັ້ນຫ່ຽວຕົວນັ້ນນະ ເຂົາຈະເອີ້ນວ່າຫ່ຽວ. ເອີ ວ່າຢູ່ ເຫັນນັ້ນ ນີ້ ເຫັນນັ້ນ ເອີ້ນຫິ້ວມານະ ເປັນນັ້ນຫ່ຽວ ແລ້ວເຂົາໄປຊະນີ້. ອັນນີ້ເຮົາສະຫຼຸດ. ເອີ ໂອ້ຍ ຂ້ອຍເມື່ອຍນຳມີດນີ້ເດ້ ນ້ອຍໂພດ. ມື້ນີ້ຊຸມກັນຫຼາຍເດ້ ແຊບ. ປາແດກດຳເລີຍ. ປາແດກ. ທ່ານັ່ງຈັບ ຕອນດອກກັບຕອນຈັບນີ້ບໍ່ຄືກັນເດ້. ຕອນດອກກັບຕອນຈັບນະບໍ່ຄືກັນເດ້. ຂອງເຂົາມັນແຂງ. ມື້ນີ້ມາຄົບທີມເດີທຸກຄົນ. ກິນຂະໜົມນຳ. ບໍ່ ຂ້ອຍຢ້ານອີ່ມກ່ອນ. ພີ່ໆ FC ແຮງກໍໄດ້ວ່າມັນມີນ້ຳມີນວນ. ສະລິນເພິ່ນແບບວ່າມີຄວາມແບບ ເພິ່ນ ຖ້າເພິ່ນຢາກອັນໃດ ເພິ່ນແບບຕັ້ງໃຈກິນອັນນັ້ນນະ ກິນຢ່າງອື່ນບໍ່ໃຈບໍ່ສົນ. ສັບ ຕອນຕອງໃຊ້ມີດນ້ອຍເນາະ ຕອນສັບແລ້ວມີດບັກໃຫຍ່. ເອົ້າ ເພີ່ມແຮງຕິ ເພີ່ມແຮງ. ເມື່ອກີ້ບໍ່ໄດ້ກົດບໍ່? ບໍ່. ຕາຍເຮີ້ຍ. ບໍ່ນະ. ໂອ້ ມາເດີ ຕຳບັກຫຸ່ງເພີ່ມ ຕຳບັກຫຸ່ງເພີ່ມ. ປ້າ ພີ່ແຈນເພິ່ນຊິໂຊສີມືເລີຍໄດ໋ ມີກະແປ້ງກ່ອນເນາະ. ປ້າ ພີ່ແປ້ງທີ່ແຂກເຮັດດີໆ. ມີໂຊະ ສອງຟິດ ສອງຟິດກໍຊິປະມານນີ້. ແຂກ ເອົາ ບໍ່ໄດ້ໃສ່ນະບໍ່? ຍັງເດັກຢູ່ນີ້ ໃສ່ແລ້ວ. ໂອ້ຍ ກະແປ້ງ ກະແປ້ງແຂງດີ. ເພິ່ນໂຕ ເພິ່ນຊວນວານນະ ນອນ. ຊິຍຳເລັມເອົາຈົນເບິດເນາະ ເພາະວ່າຄົນຫຼາຍ. ພ້ອມໜ້າພ້ອມຕາ. ມື້ນີ້ສາວນົກເພິ່ນກໍມາກິນນຳ. ປ້າ ຢູ່ໄກແຮງ ກໍປາກເຊພຸ້ນເດີ ສາວນົກເພິ່ນອຸດສ່າຂຶ້ນມາຫຼິ້ນນຳ ຂຶ້ນມາຫຼິ້ນນຳເອື້ອຍ ຢູ່ໄກແຮງ. ແມ່ນ ແມ່ນ ບໍ່ແມ່ນວ່າເວົ້າໂພດດອກພີ່ນ້ອງ ເປັນປີແລ້ວຈະມາຫາກັນເທື່ອ ຈະວ່າໄກກັນແຮງອີ່ຫຼີດອກ. ດົນໆມາພໍ້ໜ້າກັນ. ໂອເຄ ຂອງຂ້ອຍ ອັນນັ້ນ ແຕ່ເຂົາເຈົ້າກໍຊື້ໜ້ອຍຢູ່ເດ້. ແລ້ວ ຍຳແລ້ວແລ້ວບໍ່? ເພິ່ນຍຳແລ້ວແລ້ວ. ເອີ ຍຳແລ້ວແລ້ວ ແກງຕົວນີ້ເອົາໄວ້ກິນກັບເຂົ້າອີກ. ໄປຊິມແລ້ວ. ພີ່ນ້ອງ ໝາກພິກອັນພີ່ຈັນເພິ່ນໃຊ້ນີ້ປະມານ 10 ຫຼືວ່າ 20 ໜ່ວຍພຸ້ນແຫຼະທຸກຄົນ. ອາຍຸພີ່ນ້ອງ ອາຍຸຂ້ອຍ. ມາເດີ ມາເດີທຸກຄົນ ຕອນທ່ຽງຊິມີເມນູຕຳ ຕຳແລ້ວກໍໃສ່ກະແປ້ງ. ຮະ ໄປອັນນີ້ ນີ້ທຸກຄົນ ອັນນີ້ນະບໍ່ແມ່ນກະປູເດີພີ່ນ້ອງ ອັນນີ້ເປັນກະແປ້ງ. ຊ້ຳເດ້ ມີແຕ່ໝາກຫຸ່ງເນາະ. ມັນບໍ່ມີໝາກກະທິນບໍ່? ຈັກນີ້ນະ ອັນກໍໝາກຕົວມັນດິບໆ. ອິດສາເດ້ ກໍເລີຍວ່າ ຮະ ອາຈານຄ້ານໄປອິນ ແກ່ເຂົາ ຮະ ບໍ່ນີ້ ແນ່ເດ້ ນັ້ນມັນກໍມີຢູ່ເດ້. ນີ້ພີ່ນ້ອງ ອັນນີ້ເປັນໄຂ່ກະແປ້ງ ປ້າ ສຸດຍອດເດ້ທຸກຄົນ ອັນນີ້ ສ່ວນ ມັນເຮັດກິນຍັງແລ້ວ ດຽວຊິໃນຕູ້ເຢັນນະ. ສາມາດກິນນະ ເອີ ຈຸກຕາຍເລີຍ ຍັກເລີຍ ບາດນີ້ເປັນເຕົ້າ ເຕົ້າອາດຈະຢາກ ລືມແລ້ວເນາະ ປານນີ້ ໃຜ ລືມແນວຫຼິ້ນແລ້ວເນາະ ແນວມັກກໍຍັງໜ້ອຍນະ. ໂອ້ຍ ອີລະເນາະ ອັນນັ້ນນ້ຳຫາເຫຍື່ອ ຄິດເບິ່ງວ່າກິນຈົນວ່າບໍ່ໄດ້ນອນ ອີລະເນາະ ອັນນັ້ນ. ຕະກີ້ຫຼິ້ນ ພັດຫຼິ້ນເອົາຂະໜົມຮ້ອນ. ເອີ ຫຼິ້ນເອົາຂະໜົມຮ້ອນ ບັດຊ່ວງອີລະນ້ອຍ ເພາະວ່າຫຼິ້ນກິນນ້ຳຫາເຫຍື່ອ ຈັ່ງວ່າບໍ່ໄດ້ຫຼັບໄດ້ນອນ. ພີ່ຈັນເພິ່ນບໍ່ໄດ້ເນັ້ນແປ້ງນົວເດີພີ່ນ້ອງ ສອງ ແຕ່ວ່າຂ້ອຍນີ້ຄັນຕຳເນັ້ນແປ້ງນົວ ຫຼາຍທີ່ສຸດແລ້ວນະ. ເສີບ ໃສ່ຫຼາຍແຊບຫຼາຍພີ່ນ້ອງ. ມີຫຼາຍບາດ ນີ້ ຊິຕຳແລ້ວບໍ່ ອັນນັ້ນບໍ່ ກຳລັງປຸງຢູ່. ອີລະນ້ອຍນີ້ຈະໄປໃສເລີຍ ເບິ່ງອັນນັ້ນ ໄປເບິ່ງອັນ ເບິ່ງດິນ. ເອີ ໄດ້ເລີຍ. ລົດວ່ານັ່ງຢູ່ນີ້ບໍ່? ແຕ່ວ່າເຂົາກວດໃຫ້ຄັກຢູ່. ເອີ ມາລົດນັ້ນມື້ນີ້ນະ ທາງເທິງນະ ຮອດກວດໃຫ້ກະເລ່ງກະຍ່າງໃຫ້ວ່ານັ້ນກໍໄດ້. ບໍ່ ເຂົາຄຸມ ເຂົາຄຸມກໍໄດ້. ກິນດອງ ໃສ່ປະຕູຫາມັນຫັ້ນ ໃສ່ມະກອກນຳບໍ່? ໃສ່ເບິດ ມີຫຍັງໃສ່ເບິດ. ປ້າ ພີ່ນ້ອງ ມື້ນີ້ນະຄົບທີມເດີ ຄົນກໍຄົບທີມ ສົ້ມກໍຄົບທີມ. ເອົາ ມີຫັ້ນໝາກຂະມໍມາ ໝາກຂະມໍ. ມະກອກເພິ່ນນະມີໜ່ວຍດຽວ. ມັນຮ້ອນເລີຍ ໜ່ວຍດຽວ ໜ່ວຍດຽວ. ມັນໜາວແມ່ນ. ປ້າ ສຸດຍອດ ລົມວົງໆໄດ້ຢູ່ນະ. ສຸດຍອດເດີມື້ນີ້ເດີ ສີມືພີ່ຈັນ. ຄືວ່າຢາກຊວນໄປຫາອັນເມືອງມະຂາມຢູ່. ໂອ້ ຂ້ອຍຊິໄປຢູ່ໄດ໋ ກິນຕຳແລ້ວນີ້ ໄປບໍ່? ໄປຫຍັງ? ໄປຊວນ ໄປກັບໃຜ? ກັບບັກມອນ ກັບບັກຕຶງ. ຂຶ້ນໃສ? ຂຶ້ນຢູ່ພຸ້ນນະ. ເອີ ນາຍສະບາຍລະ. ເຫັນຢູ່ ລູກເຂົານັ່ງຢູ່ນີ້ນະ ເຫັນຢູ່. ຂ້າຂຶ້ນແຕ່ຂ້າຕະກີ້ ຕະກີ້ເນາະ. ເອີ ໂອ້ ເຖົ້າ ເຖົ້າເພິ່ນໄປ ເຫັນຄືຂ້ອຍບໍ່ມີຕົວຕົນນີ້ບໍ່? ເອີ ຄົນ ຕົວ ເອີ ປະສົມ ມັນຊິເປັນຕາກິນຢູ່ບໍ່ເນາະ? ແຊບ. ມັນກໍຫວານນຳ. ຍາຍນີ້ມາແຕ່ເຊົ້າບໍ່ຍາຍ? ຍາຍນີ້ແຕ່ເຊົ້າພຸ້ນ. ເອີ ບໍ່ໄດ້ຍິນສຽງປາກອູ້ໆໆໆ. ເອົາແລ້ວ ເອົາແລ້ວ ຈັກໜ້ອຍອັນ ເດີ ຂຶ້ນມາເດີ. ພໍດີເລີຍ ກອດກັນກັບອັນ ປີ້ງປານີ້ນະກິນ. ປ້າ ຕຳແລ້ວຊິນະ ກົບກວບກັບແປ້ງເດີພີ່ນ້ອງເອີຍ ກົບກວບເລີຍ. ໄປໃສກັນເບິດແລ້ວບໍ່? ມື້ນີ້ຊຸມແຊວ ຊຸມຊິວ ຊຸມແຊວເດີມື້ນີ້ເດີ. ເຈົ້າບໍ່ມັກແກງໜໍ່ໄມ້ 30 ຕ້ອງຈັດເອົາໄວ້ໄດ້. ຈົ່ງບໍ່ຫັ້ນ ມື້ນັ້ນນະ ຮູ້ແລ້ວວ່າຈົ່ງນະ ຈັກມື້. ເອີ ເອີ ລອຍ ເອົາໄປອຸ່ນນະລອຍ ດຽວນະ ເອົາອັນນັ້ນມາດູລອຍ. ເອົາບອກວ່າຈະກິນແກງໜໍ່ໄມ້. ໂທລະສັບນະ ມັນຕ້ອງໄປເບິ່ງຕົວຈິງໃນການເບິ່ງໂທລະສັບ ອັນໃດຕ້ອງເຂົາຖ່າຍໃຫ້ມັນຊິ ຢາກເຂົາແບບ ເອື້ອຍເພິ່ນໄດ້ຊວນຢູ່. ໃຜ? ເອື້ອຍ. ຊ່ວງນັ້ນນະ ໄດ້ເບີອັນທີ່ລາວຢາກເອົາລາຄາສ່ວນເຮົາ ເຮົາໄປໃສ່ສ່ວນ ເປັນແບບວ່າແຊບບໍ່ແຊບຄືເນາະ ກັນວ່າ ຫຼາຍຄົນມັນແຊບຢູ່ດອກ ຫຼາຍຄົນແຮງມື້ນີ້. ໃຊ່ແລ້ວແມ່ນເນາະ ເຢຍຢ່າງດຽວ ມີໝາກກະຖິນ. ດີຈັດຈັດ ເຂົ້າໂກດັງ ຫາຫ້ອງເລືອກແລ້ວ ຮຽບຮ້ອຍ ໃສ່ບ້ານແລ້ວນະ. ຄືໃສ່ຫຼາຍ ຮະ? ຄືໃສ່ຫຼາຍຫ້ອງ. ພໍບໍ່? ພໍບໍ່? ພໍ ໃສ່ ເບິດແລ້ວນະ. ເບິດແລ້ວ. ຍາມເຊົ້າມາແລ້ວ ບໍ່ໄດ້ອັນ ຍັງຢູ່ ຍາມເຊົ້ານະ. ຜູ້ນັ່ງຖ້າກິນນະພີ່ນ້ອງ ສຳລອງ. ກັນນານແຕ່ທີ່ໄດ້ບຸນວານນີ້ ບໍ່ໄດ້ບຸນມາ ໄດ້ຢູ່ ເບິດແຫຼະ ເບິດແລ້ວ ໄດ້ຢູ່ ແຕ່ວ່າເບິດແລ້ວ. ມາກິນມື້ຄືນ ກໍຕໍ່ມື້ເຊົ້ານີ້. ຕັກກິນກັບ ຕັກສະຫຼັດ ຕັກສະຫຼັດກອບໆ ເດີຖ່າຍທາງໜ້າ. ສຸດຍອດ. ອັນນີ້ຄືໝາກກອກ ໝາກກອກ. ໄປໆໆ ທຸກຄົນ ຫິວແລ້ວ ຫິວແລ້ວ. ຫາພ້ອມເດ້. ມາເດີທຸກຄົນເດີ ກິນຕຳນຳກັນ. ກິນຢູ່ນີ້ກໍໄດ້. ໄປລະຍັງບໍ່ ປ້າກິນແລ້ວໄດ້ປ້າ. ປ້າຕອບກ່ອນເລີຍ. ກິນມະຂາມແຫຼະ ເຈັບແຂວ. ນົວເດ້ ຕຳໃສ່ກະແປ້ງແລ້ວມັນນົວ. ຊິວ່າຊັ້ນວ່າຊີ້ເດີ. ຖືກບໍ່ແມ່ເວົ້າ ແນ່ ບໍ່ແມ່ນຂີ້ຟ້ອງເດີລູກ. ເຮັດແມ່. ມາເດີທຸກຄົນເດີ. ດັບເບິດ ແລ້ວແຫຼະ. ແລ້ວປີໃໝ່ແລ້ວບໍ່? ແລ້ວປີໃໝ່ແລ້ວເນາະ. ໜູຈ້ອຍນະເພິ່ນກິນຕ່າງຫາກ ເພາະວ່າເພິ່ນບໍ່ໄດ້ໃສ່ກະແປ້ງເພິ່ນ. ມາເດີພີ່ນ້ອງ ມາເດີ ມາເດີ ແບບຫໍ່ແລ້ວກໍທັອບປິງດ້ວຍ. ພໍດີແມ່ນບໍ່? ບໍ່ ຫຼາຍໂພດຢູ່ ພໍດີນະ. ເຂົາບໍ່ໄດ້ ຊິໂທດແຕ່ເຂົາກໍຄັກ ບໍ່ໄດ້ເປັນໃດ. ນັ້ນແຫຼະ ຂໍໂທດລູກຫຼານເຮົານຳ.